ຕິດຄຸກ 5 ເດືອນ ຖືກປັບໃໝ 80 ລ້ານ ຍ້ອນວ່າໄປນອນລະຫວ່າງກາງຜູ້ສາວຊື່ໆ ຍ້ອນຄວາມເມົາ. ເລື່ອງນີ້ເກີດຢູ່ທີ່ບ້ານຫ້ວຍຊາຍຂາວ ເມືອງຈອມເພັດ ແຂວງຫຼວງພະບາງ. ຄົນທີ່ຮູ້ຈັກກັບຂ້ອຍມາແຕ່ດົນ ລາວກໍມີເມຍແລ້ວ ໄປກັບໝູ່ສອງຄົນ ຍາມບຸນປີໃໝ່ລາວປີກາຍນີ້ ໄປ ເຮົາໄປຊວນຜູ້ສາວມາກິນເບຍ ມາຍື່ນເບຍໃຫ້ກິນໄປ. ຕອນເຮົາໄປຫຼິ້ນສົງການຫັ້ນ ເຮົາປົກກະຕິແລ້ວເຮົາກິນເຫຼົ້າກິນເບຍເນາະ ຍາມສົງການ ເຮົາຫຼິ້ນບຸນສົງການນີ້ ແລ້ວບາດນີ້ເຮົາລະໄປ ວ່າຊິໄປເອີ້ນຜູ້ສາວມາກິນເຫຼົ້າກິນເບຍນຳຊີ້ເນ ມາຍື່ນເຫຼົ້າຍື່ນເບຍໃຫ້ ໄປກັບໝູ່ ໝູ່ແຕ່ວ່າຍັງໂສດ ມັນກໍເປັນໄວລຸ້ນແດ່ແຫຼະ ໄປອັນນ່າ ວ່າຊິໄປເອີ້ນເຂົາໄປມາກິນເຫຼົ້ານຳ ພໍດີເຂົ້າໄປໃນເຮືອນຫັ້ນ ເຮົາລະໄປຢ້ຽວທາງຫຼັງ ແລ້ວບາດນີ້ບັກອັນນັ້ນລະໄປປຸກເຂົາລຸກ ແລ້ວບາດນີ້ເຮົາລະໄປຢ້ຽວທາງຫຼັງເຮືອນເຂົາ ອອກມາປຶບ ແລ້ວກະບັກອັນນັ້ນກັບເຈົ້າຂອງເຮືອນມັນແຫຼະ ເຂົາລະໄປລົມກັນຢູ່ຫົນທາງລົດພຸ້ນ ແລ້ວເຮົາລະເຫັນປະຕູເປີດ ແລ້ວເຮົາກໍເຂົ້າໄປ ເຂົ້າໄປແລ້ວ ອີອັນນັ້ນລະ ເຂົາມີສອງຄົນ ແລ້ວເຂົານອນນຳກັນ ເຮົາລະໄປນອນຫວ່າງກາງເຂົາຊີ້ເດ ລະອັນນ່າ ເຮົາລະກໍເມົາເນາະ ເຜີຫຼັບໄປໜ້ອຍໜຶ່ງ ຫຼັບໄປໜ້ອຍໜຶ່ງ ແລ້ວບາດນີ້ອອກມາປະຕູ ບັກອັນນັ້ນ ເຈົ້າຂອງເຮືອນເຂົາກໍຮູ້ວ່າ ມັນຄິດວ່າແມ່ນຫຼານອັນນ່າ ແມ່ນແຟນອີອັນນັ້ນ ມັນເຂົ້າໄປນອນນຳເຂົາຫັ້ນ ມັນວ່າ ມັນລະບໍ່ເຂົ້າໄປເບິ່ງ ມັນກໍອັດປະຕູ ບາດນີ້ເຮົາກໍນອນຫຼັບຢູ່ຫັ້ນອີກໜຶ່ງແຫຼະ ປະມານ ກໍບໍ່ຮອດປະມານ 10 ນາທີນີ້ປະ ລະອີນັ້ນລະຕື່ນ ບາດນີ້ມັນລະເອົາໄຟສາຍມາຍວງເບິ່ງໜ້າເຮົາ ລະວ່າແມ່ນເຮົາລະ ເຮົາກໍຕື່ນ ບາດນີ້ເຮົາກັບເຮືອນ ກັບເຮືອນໄປລະໄປນອນຢູ່ເຮືອນ ບາດນີ້ຕອນປະມານ 10 ໂມງຫັ້ນ ເຮົາກັບ ເຮົາໄປກິນເຫຼົ້າກິນເບຍມາຮອດ ລະບາດນີ້ເຮົາລະໄປແວ່ໄປຫຼິ້ນນຳເຂົາຫັ້ນເດີ ເຂົາຍັງກິນຢູ່ເຮືອນຫັ້ນ ມັນຢູ່ເຮືອນໃກ້ກັນນີ້ ລະໄປເອີ້ນຜູ້ສາວເຂົາຫັ້ນ ລະບາດນີ້ເຮົາກັບມານອນຕອນ 12 ໂມງ ເຂົາລະລຸກມາ ເອົາເຖົ້າ ເອົາອັນນ່າ ຊຸມອີນັ້ນແຫຼະມາ ມາລະວ່າຕົວະເຮົາໄປຂົ່ມຂືນໄປອັນນັ້ນເຂົານີ້ ເຈົ້າຂອງເຮືອນຫັ້ນ ມັນເອົາເລື່ອງນີ້ ເຈົ້າຂອງເຮືອນອີນັ້ນແມ່ນ ມັນຢູ່ອັນນ່າ ບ້ານວຽງຄຳ ຢູ່ທາງອັນນ່າ ເມືອງວຽງຄຳ ແຕ່ມັນມາຫຼິ້ນອັນນ່າ ຢູ່ທາງເມືອງຈອມເພັດ ມາເຮັດວຽກຢູ່ໃນເມືອງ ຢູ່ຫຼວງພະບາງນີ້. ຕອນ 12 ໂມງມື້ເກີດເຫດຫັ້ນ ເຂົາມາເວົ້າ ເອີ້ນເມຍໄປເວົ້າ ບາດນີ້ເຮົາຕື່ນມາຫາເມຍ ບັດຈົວເຮົາລຸກມາ ເຮົາເຈັບຢ້ຽວໄປຢ້ຽວ ແລ້ວບາດນີ້ລຸກມາ ຊອກເມຍ ເຂົາລົມກັນຢູ່ທາງລຸ່ມຂ້າງເຮືອນຫັ້ນ ໄປກໍ ເຮົາກໍໄປເອົາເມຍມານອນ ເພາະວ່າບໍ່ໄດ້ເຮັດຫຍັງ ອີນັ້ນເຂົາກໍແຕກແຍກຍ້າຍ ແລ້ວບາດນີ້ຕື່ນເຊົ້າມາ ເມຍເຮົາຕື່ນເຊົ້າມາ ເມຍເຮົາໄປຖາມອີນັ້ນ ອີນັ້ນມັນວ່າ ມີແຕ່ບໍ່ຮູ້ ບໍ່ຮູ້ ບໍ່ຮູ້ຢ່າງດຽວ ມັນມາຫຼິ້ນອັນນຳໝູ່ຫັ້ນນະ ກັບແຟນມາຫັ້ນ ໄປຖາມແຟນມັນ ແຟນມັນເປັນຄົນດູດຄໍ ດູດອັນນ່າ ຫົວນົມ ມັນດູດຄໍ ດູດຈູບກັນຫັ້ນແຫຼະ ແລ້ວມີຄລິບໂຕນັ້ນຈະໃຫ້ເບິ່ງ ແລ້ວເອົາຄລິບໂຕນັ້ນໄປໃຫ້ຕຳຫຼວດຟັງ ຕຳຫຼວດກໍບໍ່ເຊື່ອ. ອ້າຍເຂົ້າໃຈແລ້ວ. ແມ່ນລະ ອ້າຍເວົ້າຖືກໝົດ ແຕ່ວ່າ ໄປປັບໃໝເງິນ 80 ລ້ານ ໄປເວົ້າຄະດີຄວາມບໍ່ແພ້ເຂົາ ຖືກເຂົ້າຄຸກ 5 ເດືອນ ຢູ່ບ້ານຫ້ວຍຊາຍຂາວ ເມືອງຈອມເພັດ ແຂວງຫຼວງພະບາງ ສົ່ງມາຫາ ກະຫາອອກຄຸກແລ້ວກະເວົ້າໃຫ້ຟັງ. ຂ້ອຍກະ ໂອ້ຍເນາະ ມັນກະບໍ່ຍຸຕິທຳ ໂຕກະບໍ່ໄດ້ເຮັດຫຍັງ ໂຕມັນຜິດອີ່ຫຼີ ໂຕທີ່ໄປນອນອັນນ່າ ນຳເຂົານອນຫຼິ້ນຫັ້ນນະ ກະຍ້ອນຄວາມເມົາແດ່ ແຕ່ຄວາມບໍລິສຸດໃຈບໍ່ໄດ້ເຮັດຫຍັງ. ແຕ່ເຂົາເອົາເລື່ອງນຳກະຄົນທີ່ມັນໜ້າເລືອດ ມັນຢາກເອົາເງິນຫັ້ນນະ ມັນກະເວົ້າໄດ້ ວ່າ ແນວເຈົ້າມາເຮືອນຂ້ອຍເດ້ ມັນກະແມ່ນ ອັນວ່າ ອັນມານອນມາຫຍັງຫັ້ນນະ ເຂົາກະຍ້ອນຄວາມເມົາແດ່ ກະຍ້ອນເຫດຄວາມເມົາ ອັນນີ້ນະ ກະໄປປັບໃໝເຂົາຕັ້ງວ່າ 80 ລ້ານ ເຂົ້າຄຸກຕັ້ງ 5 ເດືອນ ສົ່ງມາໃຫ້ຂ້ອຍຟັງ. ທຸກໃຈ ເຮືອນກະທຸກໆ ດຽວນີ້ນະ ລູກຫັ້ນນະເກີດມາແລ້ວດຽວນີ້ນະ ຕອນເຂົ້າຄຸກກະເມຍກະຖືພາ 3-4 ເດືອນ ຕອນນີ້ກະບໍ່ໄດ້ຢູ່ນຳລູກນຳເມຍ ຫາເງິນໃຊ້ໜີ້ເຂົາສູເຈົ້າ. ຄວາມຍຸຕິທຳມັນບໍ່ມີ. ຖ້າຊິປັບໃໝກໍປັບໃໝກໍໄດ້ ແຕ່ຢ່າສູ່ປັບໃໝຫຼາຍ, ອີງໃສ່ຖານະຄອບຄົວເຂົາແດ່. ເຂົາຈົນບໍ່ມີເງິນ, ຄອບຄົວເຂົາກໍທຸກ. ແລ້ວກໍທຸກໃຈແຮງ ສົ່ງມາຫາ ຈັກຊິເຮັດແນວໃດອ້າຍເອີຍ ວ່າຊັ້ນ. ຜິດແມ່ນຍອມຮັບຜິດ, ຍາມເມົາເຫັນເຂົານອນຢູ່ເຄິ່ງກາງ, ຜູ້ສາວສອງຄົນຢູ່ເຄິ່ງກາງ ກໍໄປນອນແວບໜ້ອຍດຽວ. ເຂົາກໍບໍ່ໄດ້ເຮັດຫຍັງ, ບໍລິສຸດໃຈແທ້ໆ. ໄປກວດ DNA ທຸກຢ່າງກໍໄດ້ ແຕ່ເຂົາກໍບໍ່ໄດ້ກວດ. ເວົ້າຄະດີຄວາມແພ້ເຂົາ ແລ້ວເຂົາກໍປັບໃໝເອົາເຂົ້າຄຸກແລ້ວ. ງ່າຍເນາະ. ໂອ້ຍ ກໍບໍ່ມີເສັ້ນບໍ່ມີສາຍແດ່ ລາວກໍໄດ້ນະ. ນີ້ແຫຼະ ຂ້ອຍກໍບໍ່ຊ່າງຊິວ່າ, ຂ້ອຍກໍຊ່ອຍບໍ່ໄດ້, ຂ້ອຍກໍເລີຍເອົາຄວາມຈິງຂອງລາວຫັ້ນມາເຜີຍແຜ່ໂຊຊຽວ ໃຫ້ທຸກຄົນໄດ້ຮູ້ໄດ້ຟັງ.